ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ, ມື້ນີ້ກໍມາພົບກັບບ່າວແອ ຄົນບ້ານນອກຄືເກົ່າພີ່ນ້ອງ. ມື້ນີ້ບ່າວແອໄດ້ມາສີດຢາຂ້າຫຍ້າພີ່ນ້ອງ, ມາກຳຈັດຫຍ້າໃນສວນ ສວນມັນສຳປະຫຼັງພີ່ນ້ອງ. ກ່ອນອື່ນໝົດບ່າວແອກະຊິໄດ້ປະສົມຢາກ່ອນເນາະພີ່ນ້ອງເນາະ, ເພາະວ່າບ່າວແອສີດກະເປັນຢາເຄມີພີ່ນ້ອງ, ອັນຕະລາຍຕໍ່ສຸຂະພາບພີ່ນ້ອງ. ແຕ່ວ່າບ່າວແອໄດ້ໃສ່ອຸປະກອນ ບໍ່ວ່າຈະເປັນຖົງມືພີ່ນ້ອງ ແລ້ວກະໜ້າກາກກັນສານເຄມີພີ່ນ້ອງ ທີ່ວ່າບ່າວແອໄດ້ຊື້ມາພີ່ນ້ອງ. ໄປໆ ພີ່ນ້ອງ ເຮົາໄປເບິ່ງນຳກັນພີ່ນ້ອງ. ບ່າວແອຊິປະສົມຢາກັບນ້ຳກ່ອນພີ່ນ້ອງ ແລ້ວຈຶ່ງຊິຄ່ອຍອອກໄປສີດເນາະພີ່ນ້ອງເນາະ. ໄປພີ່ນ້ອງ ເຮົາໄປເບິ່ງນຳກັນພີ່ນ້ອງ. ອັນນີ້ກໍຄືອຸປະກອນພີ່ນ້ອງ, ມີເຕົາສີດ ແລ້ວກໍມີນ້ຳ ແລ້ວກໍມີຢາຂ້າຫຍ້າພີ່ນ້ອງ. ຫຼັງຈາກທີ່ວ່າກຽມເບິດແລ້ວ ບ່າວແອກໍໄດ້ຂຶ້ນເທິງລົດພີ່ນ້ອງ ເພື່ອວ່າຊິເອົານ້ຳຖອກໃສ່ເຕົາສີດ ແລ້ວກໍຊິເອົາຢາລົງໄປໃສ່ພີ່ນ້ອງ ເພື່ອວ່າປະສົມກັນ ເພື່ອວ່າຊິນຳໄປສີດຢາຂ້າຫຍ້າພີ່ນ້ອງ ເພື່ອຂ້າຫຍ້າສວນມັນສຳປະຫຼັງພີ່ນ້ອງ. ເຮັດຜູ້ດຽວອີກແລ້ວພີ່ນ້ອງເອີຍ, ເຮັດຜູ້ດຽວ ຫາຜູ້ດຽວພີ່ນ້ອງ. ແຕ່ກໍບໍ່ເປັນຫຍັງ ສູ້ໆ ພີ່ນ້ອງ, ເພາະວ່າບ່າວແອກໍເຄີຍຜ່ານທຸກມາແລ້ວພີ່ນ້ອງເອີຍ. ກໍເລີຍເອົາຢາປະສົມໃສ່ພີ່ນ້ອງ, ປະສົມໃສ່ກໍບໍ່ຫຼາຍດອກພີ່ນ້ອງ, ປະມານເຄິ່ງປ໋ອງດີໂດພີ່ນ້ອງ, ເພາະວ່າຫຍ້າມັນກໍບໍ່ທັນຮົກປານໃດພີ່ນ້ອງ, ຫຍ້າບໍ່ທັນສູງພີ່ນ້ອງ. ຫຼັງຈາກນັ້ນກໍໄດ້ຖອກນ້ຳໃສ່ຈົນເຕັມພຸ້ນລະພີ່ນ້ອງ. ຄັນວ່າເຕັມຕຸກນີ້ກໍໄດ້ຖອກນ້ຳໃສ່ຢູ່ປະມານຢູ່ສອງສາມເທື່ອພີ່ນ້ອງ, ຕັກມາໃສ່ ຖອກໃສ່ຈົນເຕັມພີ່ນ້ອງ. ເພື່ອມາວ່າໃຫ້ໄດ້ຕາມລະດັບ ໃສ່ໃນຕຸກນີ້ພີ່ນ້ອງ. ຕຸກນີ້ ເຕົາສີດໂຕນີ້ກໍເຕັມເຕົາສີດນີ້ກໍປະມານຢູ່ 20 ລິດພີ່ນ້ອງ. ເພື່ອວ່າມັນເຕັມ 20 ລິດກໍ ບ່າວແອເຈຍກໍເຕັມແຮງພີ່ນ້ອງ. ປວດເບິດທັງບ່າເຫຼົ່າບ່າໄຫຼ່ ປວດຫຼັງປວດແອວພີ່ນ້ອງ. ແຕ່ກໍເຄີຍແລ້ວກໍບໍ່ເປັນຫຍັງພີ່ນ້ອງ, ຖ້າວ່າຜູ້ໃດບໍ່ເຄີຍກໍຊິຍາກໜ້ອຍໜຶ່ງເນາະພີ່ນ້ອງເນາະ. ຫຼັງຈາກປະສົມແລ້ວ ບ່າວແອກໍຊິເລີ່ມສີດຢາແລ້ວພີ່ນ້ອງ. ເລີ່ມຕົ້ນຈາກເບື້ອງທີ່ວ່າໃກ້ທາງໄປຫາໄກອອກຈາກທາງພີ່ນ້ອງ. ບ່າວແອກໍສີດ ຄ່ອຍສີດ ເພາະວ່າຢ້ານຖືກມັນແດ່ພີ່ນ້ອງ, ກໍເລີຍຄ່ອຍສີດນຳໄປນຳ. ຄັນວ່າຖືກມັນນີ້ກໍມັນຕາຍເລີຍພີ່ນ້ອງ, ເພາະວ່າເປັນຢາເຄມີ ມີສານເຄມີພີ່ນ້ອງ, ອັນຕະລາຍຕໍ່ພືດ ແລ້ວກໍອັນຕະລາຍຕໍ່ຄົນພີ່ນ້ອງ. ແຕ່ວ່າບ່າວແອກໍບໍ່ມີທາງເລືອກພີ່ນ້ອງ, ເພາະວ່າບ່າວແອກໍແຮງງານຄົນກໍບໍ່ຫຼາຍພີ່ນ້ອງ, ກໍເລີຍໄດ້ເລືອກສີດເອົາພີ່ນ້ອງ. ຄັນວ່າບໍ່ສີດກໍບໍ່ທັນພີ່ນ້ອງ, ຢ້ານຫຍ້າມັນຖ້ວມ, ເພາະວ່າບ່າວແອກໍມີວຽກຫຼາຍຢູ່ພີ່ນ້ອງ. ຫຼັງຈາກສີດຢາແລ້ວ ບ່າວແອກໍຊິເລີ່ມລົງນາ ໄຖນາ ໄຖຂຸດ ຫວ່ານກ້າພີ່ນ້ອງ, ຊິເລີ່ມປັກດຳເຂົ້ານາປີພີ່ນ້ອງເອີຍ, ກໍເລີຍເລັ່ງແດ່. ແຕ່ກໍບໍ່ຮູ້ວ່າຈັກມື້ຈັກມື້ມັນຊິແລ້ວນີ້ພີ່ນ້ອງ, ເພາະວ່າຜູ້ດຽວ ຄ່ອຍສີດຄ່ອຍຍ່າງໄປພີ່ນ້ອງ. ອາກາດນີ້ກໍຖືວ່າຮ້ອນອົບເອົ້າພີ່ນ້ອງ, ຢ້ານວ່າຝົນຊິຕົກຊ້ຳບໍ່ຈັກມື້ນີ້ພີ່ນ້ອງ, ແຕ່ວ່າກໍບໍ່ຮູ້ພີ່ນ້ອງ. ສີດໄປນຳພີ່ນ້ອງ, ຄ່ອຍສີດ, ຢ້ານວ່າມັນຊິຖືກມັນພີ່ນ້ອງ, ຢ້ານມັນຕາຍ. ແຕ່ວ່າບ່າວແອໄດ້ປູກກະໂພດໃສ່, ແຕ່ວ່າກະໂພດນີ້ຄືຊິຫຼີກບໍ່ໄດ້ພີ່ນ້ອງ, ກໍຄືຊິຖືກກະໂພດພີ່ນ້ອງ, ກະໂພດກໍຊິຕາຍໄປນຳຫຍ້າຫັ້ນລະພີ່ນ້ອງເອີຍ. ບ່າວແອເລີ່ມລົງມືສີດນີ້ກໍປະມານຢູ່ 7 ໂມງເຊົ້າ ຫຼືວ່າ 8 ໂມງ. ຈາກທີ່ວ່າໄດ້ສີດມາທາງໜ້າ ແລ້ວກໍຊິໄດ້ສີດກັບຫຼັງຄືນ ພີ່ນ້ອງເອີຍ, ຫຼົບໄປຫຼົບມາຈັ່ງຊັ້ນລະພີ່ນ້ອງ. ໄປຕາມຄູຕາມຮ່ອງພີ່ນ້ອງ, ຄັນຊິເອົາຫຼາຍກໍຢ້ານລືມ ກໍເລີຍເອົາໜ້ອຍໜຶ່ງ ແລ້ວກໍຍ່າງຫຼົບໄປຫຼົບມາ ສີດໄປສີດມາພີ່ນ້ອງ ຈົນວ່າມັນສຸດແຖວພີ້ລະພີ່ນ້ອງ ຫຼືວ່າຈົນວ່າມັນເບິດນ້ຳໃນເຕົ້າ ແລ້ວກໍຈຶ່ງເຕີມໃໝ່ພີ່ນ້ອງ ແລ້ວກໍສີດໃໝ່ ຊ້ຳໆກັນໄປຈັ່ງຊີ້ລະພີ່ນ້ອງເອີຍ. ອາກາດກໍຮ້ອນພີ່ນ້ອງ ຮ້ອນອົບເອົ້າຫຼາຍ. ບ່າວແອກໍສີດໄດ້ປະມານຢູ່ສອງເຕົ້າ ກໍພັກຜ່ອນອີກເທື່ອໜຶ່ງ ຫຼືວ່ານ້ຳໃນເຕົ້າເບິດ ກໍບ່າວແອກໍພັກຜ່ອນອີກ ເພາະວ່າສີດຫຼາຍກໍບໍ່ໄດ້ພີ່ນ້ອງ. ຕາມປົກກະຕິແລ້ວ ຄັນວ່າມັນແດດແຮງ ເຂົາກໍບໍ່ໃຫ້ສີດພີ່ນ້ອງ, ແຕ່ວ່າບ່າວແອເລັ່ງສີດ ເພາະວ່າວຽກທາງໜ້າຍັງຫຼາຍຢູ່ ກໍເລີຍສີດເລີຍ. ຄັນວ່າຊິລົງຕອນເຊົ້າ ແລ້ວກໍລົງຕອນແລງ ແບບປະມານ 3 ໂມງ 4 ໂມງບໍ ແດດອ່ອນໆ ກໍຢ້ານມັນຊິບໍ່ແລ້ວໄວພີ່ນ້ອງ ກໍເລີຍສີດເລີຍ. ຫຼັງຈາກສີດແລ້ວ ບ່າວແອກໍມາພັກຜ່ອນເອົາແຮງພີ່ນ້ອງ ແລ້ວກໍໄດ້ຖ່າຍບັນຍາກາດໃຫ້ພີ່ນ້ອງເບິ່ງ ລະຫວ່າງສວນບ່າວແອກັບບ້ານ ເພາະວ່າສວນບ່າວແອກໍບໍ່ຫ່າງອອກຈາກບ້ານປານໃດເນາະພີ່ນ້ອງ, ບໍ່ໄກອອກຈາກບ້ານປານໃດ ຢູ່ແຄມບ້ານ ເວົ້າລວມແລ້ວຊະ. ສວນບ່າວແອກໍຢູ່ແຄມບ້ານ, ຢູ່ແຄມບ້ານກໍດີແນວໜຶ່ງ ແລ້ວກໍເສຍແນວໜຶ່ງ. ດີບ່ອນວ່າມັນບໍ່ໄດ້ໄປໄກພີ່ນ້ອງ, ແຕ່ວ່າເສຍແນວໜຶ່ງກໍບ່ອນວ່າສັດສາວາສິ່ງກໍຫຼາຍພີ່ນ້ອງ, ບໍ່ວ່າຈະເປັນໝູ ແບ້ ງົວ ຄວາຍ ເປັດໄກ່ພຸ້ນແຫຼະພີ່ນ້ອງ, ມາເຄຍມາເຕະມັນບ່າວແອພີ່ນ້ອງ. ເວລາບ່າວແອເຫັນກໍໄດ້ໄລ່ອອກ, ເວລາບ່າວແອບໍ່ເຫັນກໍມັນບ່າວແອກໍລົ້ມຕະພຶດຕະພືພີ່ນ້ອງເອີຍ. ແຕ່ກໍສູ້ຊົນໄປແນວນັ້ນພີ່ນ້ອງ ເພາະວ່າເຮົາເຮັດໃກ້ບ້ານເດ້. ຫຼັງຈາກພັກຜ່ອນແລ້ວ ບ່າວແອກໍເລີ່ມສືບຕໍ່ສີດຕໍ່ພີ່ນ້ອງ. ສີດມາບັດນີ້ກໍຖືວ່າສະພາບອາກາດກໍຄືວ່າມືດຄຶ້ມພີ່ນ້ອງໄປນຳ, ລົມກໍເລີ່ມມາພີ່ນ້ອງ, ເຢັນຈ່ອຍໆຢູ່ພີ່ນ້ອງເອີຍ. ມາກັບຄວາມເຢັນກໍຊິແມ່ນຝົນນີ້ແຫຼະພີ່ນ້ອງ, ແຕ່ວ່າບ່າວແອກໍສີດໄປກ່ອນພີ່ນ້ອງ, ຊຳຊາຝົນຕົກ ຝົນລົງພີ່ນ້ອງ. ແຕ່ກໍວ່າຊ່ວງນີ້ກໍບໍ່ຮ້ອນພີ່ນ້ອງ ເພາະວ່າເມກກໍເປັນສີຄຶ້ມໆພີ່ນ້ອງ ສີດຳ ເພາະວ່າຝົນຊິເລີ່ມມາແລ້ວພີ່ນ້ອງ. ບ່າວແອກໍເລັ່ງຟ້າວສີດພີ່ນ້ອງ ເພາະວ່າຢ້ານຝົນຕົກຮຳໃສ່ແລ້ວຫຍ້າມັນຊິບໍ່ຕາຍພີ່ນ້ອງ. ມາຮອດນີ້ກໍປະມານຢູ່ 3 ໂມງແລງ 4 ໂມງແລງແລ້ວພີ່ນ້ອງເອີຍ ຫຼືວ່າປະມານຢູ່ 15 ໂມງ 16 ໂມງ. ຖ້າຝົນນີ້ກໍເລີ່ມຕົກມາແລ້ວພີ່ນ້ອງ ທາງຫຼັງພຸ້ນພີ່ນ້ອງ. ແຕ່ເປັນຈັ່ງໃດກໍບໍ່ເປັນຫຍັງພີ່ນ້ອງ ສີດໄປກ່ອນ ຊຳຊາຝົນມາຮອດພີ່ນ້ອງ. ແລ້ວກໍຊິໝາຍໄວ້ພຽງໃດພຽງໃດທີ່ວ່າບ່າວແອສີດໄວ້ພີ່ນ້ອງ ເພາະວ່າເຮັດຄົນດຽວມັນກໍລຳບາກແດ່ພີ່ນ້ອງ ແລ້ວກໍໄດ້ບໍ່ຫຼາຍພີ່ນ້ອງ. ຄັນວ່າເຮັດເບິດມື້ກໍຊິໄດ້ຫຼາຍຢູ່ ເພາະວ່າມັນກໍເມື່ອຍແດ່ ກໍເລີຍໄດ້ພັກຜ່ອນນຳແດ່. ແດດອ່ອນໆຈຶ່ງຄ່ອຍອອກ ເວລາແດດແຮງກໍອອກໄປສີດຢູ່ປະມານສອງສາມເຕົ້າ ແລ້ວກໍພັກຜ່ອນພີ່ນ້ອງ ບໍ່ໄຫວ ເພາະວ່າມັນຮ້ອນຫຼາຍ. ກໍຖືວ່າລົມກໍເລີ່ມພັດມາແລ້ວເນາະພີ່ນ້ອງເນາະ ເຢັນຈ້ອຍໆຢູ່ພີ່ນ້ອງເອີຍ. ຄັນວ່າມາແຕ່ລົມກໍໄຄແດ່ພີ່ນ້ອງ ຄັນວ່າບໍ່ມີຝົນພີ່ນ້ອງ ຝົນບໍ່ມານຳ ຄືຊິບໍ່ຢູ່ແຫຼະພີ່ນ້ອງ. ຝົນນີ້ກໍຄືຊິຕົກມານຳແຫຼະພີ່ນ້ອງເອີຍ. ມາຮອດນີ້ກໍບ່າວແອໄດ້ສີດ ຖືວ່າເບິດໃນເຕົ້າທີ່ເຫັນເນາະພີ່ນ້ອງເນາະ ກໍເລີ່ມຊິໄປເຕີມໃໝ່ ກໍຢ້ານຊິບໍ່ໄດ້ເຕີມແລ້ວພີ່ນ້ອງ ເພາະວ່າຝົນນີ້ມາແລ້ວພີ່ນ້ອງເອີຍ. ເປັນຈັ່ງໃດກໍຂໍໃຫ້ພີ່ນ້ອງ FC ແຕ່ລະຄົນຕິດຕາມ ແລະ ໃຫ້ກຳລັງໃຈບ່າວແອແດ່ເດີພີ່ນ້ອງເອີຍ ສູ້ຊົນໄປນຳກັນພີ່ນ້ອງ. ບໍ່ວ່າຈະຍາກຫຍຸ້ງຍາກ ກະຊິຜ່ານຜ່າອຸປະສັກໄປພ້ອມກັນພີ່ນ້ອງເອີຍ. ຫຍຸ້ງຍາກສັບສົນພຽງໃດກະຢ່າພີ່ນ້ອງ ສູ້ໆໄປນຳກັນເດີພີ່ນ້ອງເດີ. ຊ່ວຍຊັບພອດບ່າວແອແດ່ເດີພີ່ນ້ອງ ເພາະວ່າເວລາບ່າວແອອອກໄປທຳງານກະຊິໄດ້ຖ່າຍຄລິບແຕ່ລະຄລິບ ແຕ່ລະຄລິບໃຫ້ພີ່ນ້ອງຕິດຕາມເບິ່ງວິຖີຊີວິດຂອງບ່າວແອເນາະພີ່ນ້ອງເນາະ. ເພາະວ່າບ່າວແອກະເປັນຄົນບ້ານນອກຊົນນະບົດ ຄັນບໍ່ເຮັດບໍ່ຫາກະຖືວ່າບໍ່ໄດ້ກິນບໍ່ໄດ້ໃຊ້ຫັ້ນແຫຼະພີ່ນ້ອງ ເພາະວ່າບໍ່ມີລາຍຮັບພີ່ນ້ອງ ກະເລີຍໄດ້ເຮັດໄດ້ຫາເອົາອັນນັ້ນນີ້ພີ່ນ້ອງ. ຊິອອກໄປທຳງານກະພັດບໍ່ມີຜູ້ຢູ່ເຮືອນຢູ່ຊານພີ່ນ້ອງ. ເອົາພີ່ນ້ອງ ຖືວ່າຈົບພຽງເທົ່ານີ້ພີ່ນ້ອງ ບາດແລ້ວຈຶ່ງພົບກັນໃໝ່ເດີພີ່ນ້ອງ. ຝົນມາແລ້ວພີ່ນ້ອງ. ມາຮອດນີ້ກະບ່າວແອກະໄດ້ມາຮອດເຮືອນເນາະພີ່ນ້ອງເນາະ ເພາະວ່າຫຼັງຈາກສີດຢາຂ້າຫຍ້າແລ້ວກະບ່າວແອບໍ່ໄດ້ຖ່າຍ ເພາະວ່າຝົນຕົກຟ້າຮ້ອງພີ່ນ້ອງ ບໍ່ກ້າຖ່າຍ ຢ້ານຟ້າຜ່າພີ່ນ້ອງ. ກະພໍດີກັບມາຮອດເຮືອນພີ່ນ້ອງ. ມາຮອດນີ້ກະບ່າວແອຊິໄດ້ຈົບຄລິບພຽງເທົ່ານີ້ເນາະພີ່ນ້ອງເນາະ. ຂໍຂອບອົກຂອບໃຈສຳລັບທຸກການຕິດຕາມ ທຸກການກົດໄລ ກົດແຊ ກົດຊັບສະໄຄຣບ໌. ຜິດພາດປະການໃດກໍຕ້ອງຂໍໂທດຂໍອະໄພເນາະພີ່ນ້ອງເນາະ. ມື້ໜ້າບ່າວແອກໍຊິໄດ້ເຮັດຄລິບໃໝ່ ກໍຂໍໃຫ້ພີ່ນ້ອງ FC ໃຫ້ກຳລັງໃຈບ່າວແອແດ່ເດີ. ຂໍຂອບໃຈພີ່ນ້ອງ.